ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ມາເດີ ມາເດີ ມາກິນເຂົ້ານຳແມ່ທິດເດີ ມື້ນີ້ເດີ. ອາຫານຂອງເຮົາມີຫຼາຍຢ່າງມື້ນີ້ນະ. ນີ້ ອັນນີ້ເປັນໜຶ້ງໜໍ່ໄມ້ເນາະ ຕົ້ມໜໍ່ໄມ້ ໜຶ້ງຜັກ. ອັນນີ້ອອກປາແດກ ນີ້ອອກປາແດກເດີ ອອກປາແດກ. ອັນນີ້ແຈ່ວໝາກເຜັດດິບ ນີ້ແຈ່ວໝາກເຜັດ. ອັນນີ້ປາເນາະ ປາເກັດຂາວ ປາໝາງເນາະ ປາໝາງເດີ. ມາ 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 ພີ່ນ້ອງ ມາກິນເຂົ້ານຳກັນເລີຍເນາະ. ນີ້ ມື້ນີ້ກິນແບບອັນນ່າ ອາຫານບ້ານນາຄືເກົ່າເນາະ ອາຫານບ້ານນາຄືເກົ່າເໝືອນເດີມເດີ ມື້ນີ້ເດີ. ມາ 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 FC ພີ່ນ້ອງ ມາກິນເຂົ້ານຳກັນ. ເປັນພາເຂົ້າເລີຍເດ້ມື້ນີ້ ນີ້ ເປັນພາເຂົ້າເລີຍມື້ນີ້ເນາະ. ອັນນີ້ໜໍ່ເຮຍເດີ ອັນນີ້ລະດູໜໍ່ເຮຍມາຮອດແລ້ວເດ້. ມາ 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 ນີ້ກິນກັບອອກປາແດກ. ມາ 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 ພີ່ນ້ອງ ພີ່ນ້ອງ ນີ້ ປາໝາງໂຕເດີບັກໃຫຍ່ເນາະ ປາໝາງນີ້ລືມບໍ່ລຳເລີຍ. ເຮົາມານວດໃສ່ນ້ຳແຈ່ວນີ້ເລີຍ. ກິນຟື້ນທ້ອງມັນນີ້ກ່ອນເນາະ ປາໝາງນີ້ເປັນຂີ້ຂົມອ່ອນ. ນວດໃສ່ແບບນີ້ເລີຍເນາະ ແຈ່ວເຮົາ. ສຸດຍອດ ສຸດຍອດ. ແຕ່ຕ້ອງລະວັງ ປານີ້ມີກ້າງຫຼາຍ. ໂອ້ ຄັກໆ ອອກໄປແລ້ວ. ມີຜັກໄຮ່ເດີ ຜັກໄຮ່ເດີ. ລວກຜັກໄຮ່ນີ້ສຸດຍອດເລີຍກັບອອກປາແດກເນາະ. ແຈ່ວເຫັດ ແຈ່ວເຫັດ ແຈ່ວເຫັດປວກ. ມີແຈ່ວເຫັດປວກເດີພີ່ນ້ອງເດີ. ກິນເຂົ້າຫວ່າງນີ້ບໍ່ມີແກງສົດເນາະ. ບໍ່ໄດ້ເຮັດແກງສົດບາງ. ແດກ ປາແດກ ອອກໄປແລ້ວ. ເຫຼືອເນາະ. ອີ່ມແລ້ວພີ່ນ້ອງເອີຍ. ບາຍບາຍ ຂອບໃຈເດີ.